ເອົາຕະປູຫົກສອງແກັດນີ້ກະ ມາພີ່ນ້ອງ ມາກັບສາຍຝົນຄືເກົ່າພີ່ນ້ອງ. ຝົນຕົກເຂົ້າອາທິດໜຶ່ງແລ້ວພີ່ນ້ອງ ຍັງບໍ່ເຊົາຢູ່ ໄປໃສກໍບໍ່ໄດ້. ເບິ່ງ ຕົກໂພດໂພອີ່ຫຼີພີ່ນ້ອງເອີຍ. ໄປໃສກໍຍາກເນາະ ເພາະວ່າຊິເຂົ້ານາປາຊູກໍຍັງບໍ່ໄດ້. ເອົາໃສ່ຖົງອັນແຫຼະ ກະສອບໃຫ້ແດ່ເດີ. ໂອເຄ ດຽວເຮົາຊິຈ່າຍເງິນເລີຍເນາະ. ພີ່ນ້ອງ ເອົາລະ ຊິເອົາເງິນໃຫ້ເພິ່ນ. ທັງເບິດກໍ 160,000 ເນາະ ຄ່າຕະປູພີ່ນ້ອງເອີຍ. ສອງ ບັດນີ້ ນີ້ຊິລຸຍເຂົ້າໄປເລີຍພີ່ນ້ອງເອີຍ. ຕົກແຮງໆ ພີ່ນ້ອງ. ໂພດໂພພີ່ນ້ອງເອີຍ. ໂອ້ ຝົນກໍຕົກແຮງໆ ອະ. ໂອ້ ພີ່ນ້ອງເອີຍ ເຮົາຢູ່ກາງສະພານເນາະ. ໂອ້ ຊ່າງມື້ນີ້ມາແຕ່ເຊົ້າອີ່ຫຼີເນາະ ພີ່ນ້ອງເອີຍ. ໂອ້ ສະບາຍດີເດີຊ່າງເດີ ສະບາຍດີ. ເອົາຕະປູມາໃຫ້ເນາະ ຕ້ອງການຕະປູເພິ່ນວ່າ. ເອົານີ້ ນີ້ພີ່ນ້ອງເອີຍ ຕະປູເນາະ. ວ້າໂທ້ ເຮັດຫຍັງກິນເນາະນະຮະ ເຮັດຫຍັງກິນນະຮະ? ປີ້ງປາ. ໂອ້ ປີ້ງປາ. ໂອ້ ສະບາຍດີ. ອໍ ແນນນາໄປໃສ? ໄປຊ່ອນ. ໄປຊ່ອນ? ຊ່ອນຢູ່ໃສນະຮະ? ຢູ່ໃສນີ້ແຫຼະ ຍັງທັນມາ. ອ້າວ ໂອເຄ ພີ່ນ້ອງ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະບັນຍາກາດຍາມເຊົ້າໆ ພີ່ນ້ອງ ຝົນພາຍຸກໍຍັງບໍ່ທັນເບິດຈັກເທື່ອ ພີ່ນ້ອງເອີຍ. ເຂົ້າສາມສີ່ມື້ແລ້ວເນາະ ບ່າວຫຼ້າກະເຫັນຊ່າງເພິ່ນໂທມາຢາກໄດ້ຕະປູເນາະ ທາງອັນເຮືອນແມ່ນ້ອງແນນນາ ພີ່ນ້ອງເອີຍເນາະ. ຝົນຕັ້ງເຂົ້າ ຄືເບິ່ງຄົງຄືຊິຕົກພຸ້ນ ພີ່ນ້ອງເອີຍ ມາແລ້ວທາງເໜືອ ພີ່ນ້ອງເອີຍເນາະ. ຄືຊິຕົກແລ້ວ ບ່າວຫຼ້າກໍຊິໄດ້ອອກໄປຊື້ຕະປົງຕະປູໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ. ກໍຊິໄປຢ້ຽມຢາມທາງຄອບຄົວແມ່ນ້ອງແນນນາ ພີ່ນ້ອງເອີຍເນາະ ແລ້ວກໍຊິໄປອັບເດດເບິ່ງເຮືອນເບິ່ງຊານເພິ່ນ ແລ້ວກໍຊິໄດ້ມອບເງິນຄ່າສ້າງ ຄ່າອັນສ້າງເພິ່ນ ແລ້ວກະເພິ່ນຢາກໃຊ້ຈ່າຍເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ. ກ່ອນຊິໄປຮັບຊົມຄລິບນີ້ເນາະ ພີ່ນ້ອງເນາະ ຝາກກົດໄລ ກົດແຊ ກົດຕິດຕາມໄວ້ເນາະ ເພື່ອເປັນກຳລັງໃຈໃຫ້ທາງບ່າວຫຼ້າເນາະ ພີ່ນ້ອງເນາະ. ອັນສິ່ງສຳຄັນເນາະ ສະໜັບສະໜູນຊ່ອງໂດຍທີ່ບໍ່ຂ້າມໂຄສະນາ ພີ່ນ້ອງ ພໍມີລາຍໄດ້ເລັກໆນ້ອຍໆເນາະ. ທາງບ່າວຫຼ້າກໍຊິໄດ້ໄປຕິດຕາມ ແລະ ຮັບຊົມນຳກັນ ພີ່ນ້ອງເອີຍ. ໂອເຄ ໄປພົບໄປພໍ້ກັນບ່ອນທີ່ເຮົາຈະຊື້ຕະປູເລີຍ ພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ທາງບ່າວຫຼ້າກະເດີນທາງມາຮອດຮ້ານຄ້າແລ້ວເນາະ. ບ່າວຫຼ້າກະຈະຊື້ສັ່ງຕະປູນຳເພິ່ນກ່ອນ. ເອົາຕະປູຫົກສອງແກັດນີ້ເດີ ມາພີ່ນ້ອງ ມາກັບສາຍຝົນຄືເກົ່າ ພີ່ນ້ອງ. ຝົນຕົກເຂົ້າອາທິດໜຶ່ງແລ້ວ ພີ່ນ້ອງ ຍັງບໍ່ເຊົາຢູ່ ໄປໃສກໍບໍ່ໄດ້. ເບິ່ງ ຕົກໂພດໂພອີ່ຫຼີ ພີ່ນ້ອງເອີຍ. ໄປໃສກໍຍາກເນາະ ເພາະວ່າຊິເຂົ້ານາປາຊູກໍຍັງບໍ່ໄດ້. ເອົາໃສ່ຖົງອັນແຫຼະ ກະສອບໃຫ້ແດ່ເດີ. ຕະປູຫົກເນາະ ທາງຊ່າງເພິ່ນກໍສັ່ງບ່າວຫຼ້າໂທມາເນາະ ເພາະວ່າທາງອັນທີມງານເພິ່ນກັບບ້ານເບິດ ພີ່ນ້ອງເອີຍ. ເຫຼືອແຕ່ບ່າວຫຼ້າຄົນດຽວເນາະ. ໂອເຄ ດຽວເຮົາຊິເອົາເງິນໃຫ້ເພິ່ນເນາະ. ເຮົາກະຈະໃຊ້ເງິນສົມທົບທາງອັນ ເອື້ອຍຈັນເນາະ ເອື້ອຍຈັນຈາກຮົງກົງພີ່ນ້ອງເອີຍ ເພິ່ນກະຝາກມາໃຫ້ເອົາໄວ້ສົມທົບກ່ຽວກັບການກໍ່ສ້າງເຮືອນໃຫ້ທັງນ້ອງແນນນາກັບແມ່ເພິ່ນພີ່ນ້ອງເອີຍເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງອັນເອື້ອຍຈັນເພິ່ນພີ່ນ້ອງເອີຍເນາະ ທີ່ວ່າເພິ່ນກໍໄດ້ສົມທົບກັບໝູ່ຄູ່ເນາະ ອັນແລະ ຝາກເງິນໄວ້ໃຫ້ບ່າວຫຼ້າໄດ້ໃຊ້ຈ່າຍໃນຄອບຄົວທັງແມ່ນ້ອງແນນນາເນາະ. ເພິ່ນກໍບອກວ່າແລ້ວແຕ່ບ່າວຫຼ້າຊິຈັດການ ຖ້າມັນບໍ່ພໍອີ່ຫຍັງເນາະ ບ່າວຫຼ້າກະຈັດການໄປເລີຍ ເພິ່ນວ່າເນາະ. ເຮົາກະຊິໄດ້ຈັດການຄືໃນສ່ວນຕະປູພີ່ນ້ອງເອີຍ ເຮົາກະຊິໃຊ້ເງິນເພິ່ນພີ່ນ້ອງເນາະ. ເອົາ ໂອເຄ ດຽວເຮົາຊິຈ່າຍເງິນເລີຍເນາະ. ເອົາ ພີ່ນ້ອງ ເອົາລະ ຊິເອົາເງິນໃຫ້ເພິ່ນພີ່ນ້ອງເອີຍ. ທັງເບິດກະ 160,000 ເນາະ ຄ່າຕະປູພີ່ນ້ອງເອີຍ ສອງແກັດ ແກັດລະ 80 ເນາະພີ່ນ້ອງ. ດຽວເຮົາກໍຊິໄດ້ອອກເດີນທາງໄປທາງບ້ານນ້ອງແນນນາ ພີ່ນ້ອງເອີຍ. ຝົນກໍຕົກແຮງໆ ພີ່ນ້ອງ ຊິຜ່າຝົນໄປເລີຍເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ເຮົາກໍຊິອອກເດີນທາງເລີຍ. ໂອ້ ໜັກ ໜັກແຮງອີ່ຫຼີຕະປູພີ່ນ້ອງ. ໂອ້ ຝົນຕົກປຽກໝົດເລີຍ ຕະປູ ແກັດຕະປູຊິເປື່ອຍເນາະພີ່ນ້ອງ ບາດນີ້. ທ່າມກາງສາຍຝົນເລີຍພີ່ນ້ອງ. ໄປເລີຍພີ່ນ້ອງ. ຝົນຕົກອີ່ຫຼີ ຮ້ອນຢູ່. ນີ້ຊິລຸຍເຂົ້າໄປເລີຍພີ່ນ້ອງເອີຍ. ຕົກແຮງໆ ພີ່ນ້ອງ. ທ່າມກາງສາຍຝົນພີ່ນ້ອງເອີຍ. ເຮົາກະຣີວິວຫົນທາງໃຫ້ທຸກຄົນເບິ່ງເລີຍເນາະພີ່ນ້ອງເນາະ ຕອນຝົນຕົກ. ທາງກະຢາກລຳບາກນັ້ນແຫຼະພີ່ນ້ອງເອີຍ ທາງເຂົ້າໄປບ້ານນ້ອງແນນນານີ້. ຫຼາຍ ຝົນກໍຕົກປ່ອຍໆ. ປາດ ພີ່ນ້ອງເອີຍ ນ້ຳ ສຸດຍອດ. ໂພດໂພ ພີ່ນ້ອງເອີຍ ໂອ້ ຝົນກໍຕົກແຮງໆ ໂອ້ ພີ່ນ້ອງເອີຍ ເຮົາຢູ່ກາງສະພານເນາະ ສະພານກໍໂອນເອນໂອນເອນຢູ່ ຫຼາຍໂພດຫຼາຍໂພ ພີ່ນ້ອງເອີຍ ນ້ຳ ຝົນຕົກຫ້າມື້ແລ້ວ ພີ່ນ້ອງເອີຍ ພາຍຸເຂົ້າຫາວັນທີ 30 ພາຍຸສອງລູກ ພີ່ນ້ອງ. ສຸດຍອດ. ທາງໄປບ້ານນ້ອງນານາ ພີ່ນ້ອງເອີຍ. ຫົນທາງ ອີ່ຫຍັງຄືເປັນຈັ່ງຊີ້ວະ? ເນາະ ບັນຍາກາດຍາມຝົນກະຊິປະມານນີ້ແຫຼະເນາະ. ໃກ້ຊິຮອດແລ້ວລະພີ່ນ້ອງ. ຮອດພໍດີເລີຍພີ່ນ້ອງເອີຍ ນີ້. ໂອເຄພີ່ນ້ອງ ເດີນທາງມາຮອດແລ້ວ ເຮົາກໍຊິເອົາຕະປູໄປໃຫ້ເພິ່ນກ່ອນພີ່ນ້ອງ ສອງກ່ອງ. ໂອ້ ໂອ້ ຊ່າງມື້ນີ້ມາແຕ່ເຊົ້າເລີຍເນາະ ພີ່ນ້ອງເອີຍ. ໂອ້ ສະບາຍດີເດີຊ່າງເດີ ສະບາຍດີ. ເອົາຕະປູມາໃຫ້ເນາະ ຕ້ອງການຕະປູເພິ່ນວ່າ. ເອົານີ້ ນີ້ພີ່ນ້ອງເອີຍ ຕະປູເນາະ ມາແຕ່ເຊົ້າເລີຍເນາະ. ວ່າຊິມອບເງິນໃຫ້ມື້ນີ້ກະ ພໍດີເລີຍພີ່ນ້ອງເອີຍ. ຈົບຄລິບນີ້ ເວລາກະຊິມອບເງິນໃຫ້ເພິ່ນເນາະ ຄລິບໜ້າເນາະພີ່ນ້ອງເນາະ. ພີ່ນ້ອງເອີຍ ກະຊິໄປເຊາະຖາມເບິ່ງເຈົ້າຂອງເຮືອນເພິ່ນຢູ່ຫຼືບໍ່ເນາະ. ວ້າ ໂທ້ ເຮັດຫຍັງກິນເນາະນະຮະ? ເຮັດຫຍັງກິນນະຮະ? ປີ້ງປາ. ໂອ້ ປີ້ງປາ. ໂດຍ. ອັນນີ້ບໍ່ ປາໄປຫວ່ານແຫຫະ? ບໍ່ໄດ້ໄປຫວ່ານ ປາເຂົາເອົາໃຫ້. ໂອ້ ປາລົງຕອນເນາະ. ໂດຍ. ໂອ້ ສະບາຍດີ. ສະບາຍດີ. ໂອ້ ແນນນາໄປໃສ? ໄປສອນ. ໄປສອນ. ໂດຍ. ສອນຢູ່ໃສນະຮະ? ຢູ່ໃສນີ້ແຫຼະ ຍັງທັນມາ. ໂອ້ ໄປກັບໃຜນະ? ໄປກັບໝູ່. ໂອ້ ອ້າວ ພີ່ນ້ອງເອີຍ ດີ ຝົນຕົກກໍບໍ່ຢູ່ເນາະ. ແມ່ນ. ໂອ້ ຝົນຕົກກໍບໍ່ໄດ້ຢູ່ໄດ້ເຊົາ. ພິ່ນປີ້ງປາ ກິນເຂົ້າຕອນເຊົ້າພີ່ນ້ອງເອີຍເນາະ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງ. ບໍ່ໄດ້ມາສອງມື້ພີ່ນ້ອງເອີຍ ຝົນຕົກ ຕົກແຮງເລີຍມື້ນີ້. ຕັ້ງໃຈເຂົ້າມາເລີຍພີ່ນ້ອງເອີຍ. ໂອ້ ຄືນນີ້ກໍຄືກະຖອກນ້ຳ. ຮະ? ຄືນນີ້ກໍແຮງຝົນ ແຮງຄືເຂົາຖອກນ້ຳເລີຍຕິ? ໂດຍ. ອໍ ພີ່ນ້ອງເອີຍ ບໍ່ລະກັນ ມັນຈຳເປັນພີ່ນ້ອງເອີຍ. ແມ່ນ. ຕ້ອງລຸຍເນາະ ມື້ນີ້ກໍວ່າຊິຈຳເປັນຕ້ອງລຸຍເຂົ້າໄປຫານ້ອງຕຸ້ຍອີກຄັ້ງໜຶ່ງພີ່ນ້ອງ ວ່າຊິເອົາອັນວັດສະດຸກໍ່ສ້າງເຂົ້າໄປ ອັນເຮັດທາງດິນກໍບໍ່ໄດ້ເອົາເຂົ້າໄປຈັກເທື່ອ ທາງມັນໄປຍາກເຂົາວ່າ. ໂດຍ. ຝົນຕົກແຮງ ມັນແຮງເຊາະຫຼາຍພີ່ນ້ອງເອີຍ. ຍາກອີ່ຫຼີແຫຼະ ດິນອັນນັ້ນຊ້ຳມັນນີ້. ບາດນີ້ມັນເປັນແຜ່ນອັນນ່າ ແຜ່ນລຽບ ແຜ່ນອັນນ່າ ຢິບຊຳພີ່ນ້ອງ ມັນຖືກນ້ຳ ຢ້ານມັນແຕກງ່າຍນະ. ແມ່ນ. ເຮົາກໍເລີຍ ກໍມີປູນແດ່ເນາະ ຊິໄປແກ້ເສົາອັນບັນໄດເຮືອນອັນນ້ອງຕຸ້ຍ. ໂດຍ. ເນາະ ພີ່ນ້ອງກໍລຳບາກແດ່. ມື້ນີ້ກະຊ່າງເພິ່ນອັນໂທມາຫາເອົາຕະປູມາສົ່ງ. ແມ່ນ. ຈຳເປັນເພິ່ນຢາກເຮັດວຽກ. ແມ່ນ. ໂດຍ ເນາະ. ແຕ່ວ່າອັນນີ້ເພິ່ນໂທກະບໍ່ຕິດຕໍ່ກັບເບົາສັນຍາ. ກໍເລີຍວ່າຈຳເປັນແລ້ວ ເພິ່ນຢາກໄດ້ຕະປູ ກໍເລີຍລຸຍເຂົ້າມາເລີຍພີ່ນ້ອງ. ແມ່ນ ເພິ່ນປູແປ້ນ. ເພິ່ນຊິປູແປ້ນແຫຼະ. ໂດຍ. ເພິ່ນຊິແຂ່ງຝົນປູນີ້ບໍ່? ເລີຍແຫຼະເພິ່ນວ່າ. ແຂ່ງເລີຍນະ? ໂດຍ. ອໍ ພີ່ນ້ອງເອີຍເນາະ ອັນນີ້ກະຄືອັນເງິນຂອງອັນທາງອັນເອື້ອຍຈັນເດີ. ໂດຍ. ຈາກຮົງກົງເນາະ. ໂດຍ. ເພິ່ນກໍຝາກມາໃຫ້ອັນທາງບ່າວຫຼ້າເກັບໄວ້ໃຊ້ຈ່າຍ ຊ່ວຍເຫຼືອອັນໃນການອັນເຮັດເຮືອນນີ້ແຫຼະເດີ. ໂດຍ. ສົມທົບຂາດຫຍັງເພິ່ນກໍວ່າໃຫ້ຊື້ໂລດ. ໂດຍ. ເພິ່ນບອກວ່າເອົາໄວ້ຊ່ວຍຄົນທຸກຍາກເນາະ. ໂດຍ. ແລ້ວເພິ່ນກໍມອບໃຫ້ບ່າວຫຼ້າອັນ ເອົາໃຫ້ທີມງານນຳແດ່. ໂດຍ. ເພິ່ນກໍວ່າມອບໃຫ້ບ່າວນ້ອຍ. ໂດຍ. ບ່າວພອນ. ໂດຍ. ບ່າວສັນຍາ. ໂດຍ. ໃນຍາມອັນນະ ເພິ່ນວ່າ ໃນຍາມໄປເຈີຄົນທຸກຍາກ ເພິ່ນວ່າເງິນຂອງເພິ່ນເອົາໃຫ້ໂລດ ເພິ່ນວ່າ. ໂດຍ. ເພິ່ນເວົ້າຈັ່ງຊີ້. ໂດຍ. ເນາະ ແລ້ວເຮົາກະສ່ວນໜຶ່ງເຮົາກະເກັບໄວ້. ໂດຍ. ອັນໃຊ້ຈ່າຍໃນຄອບຄົວເຈົ້າ. ໂດຍ ໂດຍ. ເພາະວ່າມັນກະຈຳເປັນພີ່ນ້ອງເອີຍເນາະ. ໂດຍ ໂດຍ. ໂອເຄພີ່ນ້ອງເອີຍເນາະ ເຮົາກໍຊິໃຫ້ທາງອັນແມ່ນ້ອງແນນນາ ຂອບບຸນຂອບຄຸນທາງເອື້ອຍຈັນເດີ. ໂດຍ. ໝູ່ຄູ່ເພິ່ນທາງຮົງກົງເດີ. ຂອບຄຸນ ຂອບຄຸນເຖິງເອື້ອຍຈັນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ຄວາມຢູ່ດີມີແຮງ. ໂອ້ ໃຫ້ຢູ່ດີມີແຮງເພິ່ນວ່າ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ອາຍຸໝັ້ນຂວັນຍືນເດີ ທາງເອື້ອຍຈັນເອີຍເນາະ. ທາງອັນແມ່ນ້ອງນານາກະອວຍພອນບໍ່ເກັ່ງປານໃດພີ່ນ້ອງເອີຍເນາະ. ບໍ່ເກັ່ງ ບໍ່ເປັນ. ມື້ນີ້ ຂໍໂທດແຫຼະ. ໂດຍ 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 ມື້ນີ້ກະ ເພິ່ນກະຕິດຝົນຄືເກົ່າ. ປົກກະຕິໄປຫາກິນແລ້ວແຕ່ເຊົ້າເນາະ. ໂດຍ. ມີແຕ່ລູກໄປບັດນີ້ເນາະ. ແມ່ນ. ລູກແຂ່ງເລີຍ. ໄດ້ສັ່ງມາແລ້ວບໍ່ໄດ້ໄປ. ສັ່ງມາ. ໂດຍ. ສອງມື້ແລ້ວສັ່ງບໍ່ໄດ້ມາເນາະ. ວານນີ້ກໍມາ. ອໍ ສະແດງວ່າເພິ່ນມາແຕ່ກີ້ ອັນບາງ ໂດຍ ບາງສອງສາມມື້ຫຼັງເພິ່ນບໍ່ໄດ້ມາເນາະ. ບໍ່. ບັດນີ້ເພິ່ນມານອນຢູ່ພີ້ບໍ່? ໄດ້ຍິນວ່າ ນອນຢູ່ພີ້. ກໍເລີຍ ຊຸມເພິ່ນນອນ ເພິ່ນນອນຈຸດສຸມ. ໂດຍ. ກໍເລີຍເຮັດໄດ້ແດ່ບັດນີ້ເນາະ. ໂດຍ ເພິ່ນບໍ່ຢາກເມືອ. ເພິ່ນບໍ່ຢາກເມືອ ເພາະເມືອເລີຍຝົນຕົກ ມັນຍາກ ທາງ ມັນຍາກທາງ ເທິງນ້ຳຫຼາຍ ນ້ຳເຊ ນ້ຳເຊຫຼາຍ ມັນລອຍຂ້າມບໍ່ໄດ້ ບໍ່ມີເຮືອແດ່ ໂດຍ ພີ່ນ້ອງເອີຍ. ນ້ຳມັນພັດແຮງເນາະ. ໂດຍ ອັນຕະລາຍ. ເພິ່ນບໍ່ເມືອ ຢ້ານມັນແລ້ວ. ໂດຍ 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 ເນາະ ພີ່ນ້ອງເອີຍ. ໂດຍ ເບິ່ງ ດຽວເຮົາກໍຊິອັນຖ່າຍອັນຮອບໆເຮືອນໃຫ້ທຸກຄົນເບິ່ງອີກຮອບໜຶ່ງ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ. ມີຫຍັງເນາະອັນນີ້? ໂອ້ ໝາກບວບ ຕົ້ມໝາກບວບໄວ້ ພີ່ນ້ອງເອີຍ. ເບິ່ງດູ ພີ່ນ້ອງເອີຍ ຝົນຕົກລິນໆຢູ່. ໂອ້ ພີ່ນ້ອງເອີຍ ລຳບາກສຸດໆເນາະ. ເຂົ້າເພິ່ນກໍສຸກເບິດແລ້ວທາງນັ້ນເນາະ. ພໍດີຊ່າງເພິ່ນຊິປູແປ້ນ ພີ່ນ້ອງເອີຍ ປູແປ້ນ. ນີ້ແຫຼະ ສະພາບເຮືອນຊານກະ ພີ່ນ້ອງເອີຍ. ອັນນ່າ ໃສ່ອັນນັ້ນແລ້ວເນາະ ຊິເຮັດບັນໄດຕໍ່ເລີຍເນາະບັດນີ້ເນາະ. ບັນໄດນີ້ ໂອ້ ພີ່ນ້ອງ ບັນໄດນີ້ຍັງບໍ່ມີໄມ້ເດ້ເນາະ. ພີ່ນ້ອງ ໂອ້ ມີແລ້ວ. ໄມ້ກໍປາດໄວ້ແລ້ວ. ເຂົາປາດໄວ້ແລ້ວເລີຍ. ໂດຍ. ເທົ່າໃດນະຮະ ໂຕໜຶ່ງ? ຊຸດໜຶ່ງ ອັນນັ້ນ 3 ລ້ານ ກໍບໍ່ເຖິງດອກ 3 ລ້ານ ມັນສັ້ນ 3 ແມັດ 2 ລ້ານ 5 ກໍເອົາ. ຊຸດ 3 ລ້ານ. ອໍ ພີ່ນ້ອງ ມັນຖືກເທົ່າໃດລະບາດນີ້? ໄມ້ຈິກໄດ້ໜ້າ 20 ປາຍພຸ້ນ. ໜ້າ 20 ປາຍ. ເອີ ເຮີຈິກໄມ້ຮັງເດ້. ແລ້ວຊິຖາມອັນໝູ່ຄູ່ວ່າເພິ່ນມີງົບບໍ່ເນາະ ພີ່ນ້ອງເນາະ. ອັນເລື່ອງອັນບັນໄດ ຢ້ານໝູ່ຄູ່ມີງົບເນາະ. ຖ້າບໍ່ມີ ວາລະກໍຊິໄດ້ເອົາງົບທາງອັນເອື້ອຍຈັນເພິ່ນ ຖ້າບໍ່ມີກໍໄດ້ ພີ່ນ້ອງເນາະ. ເນາະ ຊິຖາມທີມງານເບິ່ງກ່ອນ ພີ່ນ້ອງເອີຍເນາະ ວ່າໃຜມີງົບຊື້ອັນນັ້ນແດ່ ຊື້ບັນໄດ ຊຸດບັນໄດເນາະ. ໂດຍ ຄົບໝົດເລີຍ ຊຸດບັນໄດ ຄົບໝົດເລີຍ. ໂດຍ. 3 ລ້ານ ພີ່ນ້ອງ. ໄມ້ຫັ້ນມັນແຫ້ງແລ້ວ ປາດແລ້ວ. ແຕ່ຢູ່ຫຼັງ ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລະກໍໄດ້ມາມອບຕະປຸງຕະປູເປັນທີ່ຮຽບຮ້ອຍແລ້ວເນາະ ມາອັບເດດເຮືອນຊານເພິ່ນ. ຕະປູກໍປຽກເນາະ ມັນຖືກຝົນມາສຸດທາງ ພີ່ນ້ອງເອີຍ ລຳບາກສຸດໆເນາະ ໜ້າຝົນນີ້ເຮັດຫຍັງກໍຍາກເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍ ເຮົາກໍມາສົ່ງຕະປູເພິ່ນເນາະ ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມາອັບເດດນີ້ແຫຼະ ໃຫ້ທຸກຄົນໄດ້ເບິ່ງ ອັນບັນຍາກາດບໍລິເວນເຮືອນຂອງທາງແມ່ນ້ອງແນນນາ ແລ້ວກະຄອບຄົວເພິ່ນ ພີ່ນ້ອງເນາະ. ນ້ອງແນນນາກໍໄປສອນແຕ່ເດິກໆພຸ້ນ ພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ເນາະ ພີ່ນ້ອງ ຄລິບໜ້າ ບາຍບາຍ.